ເຈົ້າກໍມາຢູ່ໃກ້ໆຂ້ອຍນີ້ຕິ. ບໍ່ເຫັນກັນເທົ່າໃດມື້ແລ້ວ ຄືປົບປະຂ້ອຍບໍ່? ເອົາ ໝາໃຜໃສ່ພະ? ໝາພໍ່ຊ່າງ. ເອີ ຈື່ເຮົາໄດ້ ມັນກໍເລີຍບໍ່ຄົບເຮົາ. ນ້ອງເຈົ້າອາຍຸໄດ້ຈັກປີແລ້ວ? ຮອດແລ້ວ 3 ປີ. ນີ້ໝານີ້ ຈະໄປກິນໃນເດັກນ້ອຍ. ໂອ້ຍ ເບຍກໍບໍ່ຕ້ອງກິນ. ກິນໝາກມັນ. ເບຍກໍບໍ່ເຄີຍກິນຕິ? ບໍ່ເຫຼືອ ບໍ່ເຫຼືອ. ຂໍແມ່ສຸກດີໃຈ ຍັງບໍ່ຊ້ຳບໍ່ສ້າງດີໃຈ ຂ້ອຍເບິ່ງໜຶ່ງ ລຸກລົ້ນຄຶກຄື້ນຂະໜາດ. ໂອ້ ຄືຊິຟ້າວຢາກເມືອຮັບລູກໄວໆເນາະ. ອ້າວ ບັກນາວນີ້ ນ້ຳມັນບັກຫຼາຍນີ້. ມື້ໃດຊິໄປຮັບລູກນ້ອຍມາຢູ່ພີ້ນະ? ອໍ ກຳກ່ອນບໍ່? ຮອດ 2-3 ເດືອນ. 2-3 ເດືອນພຸ້ນເນາະ. ໂດຍ ເອີ ນີ້ມັນຜິດ ບໍ່ໄກຕິ ເຮືອນກັນຢູ່ນີ້ກະ. ເຮົາຊິແລ່ນໄປກໍຮອດ ຍ່າງໄປ. ໂອ້ ບໍ່ຊ່າງແມ່ສຸກດີໃຈແຮງ ໄດ້ລູກນ້ອຍມາສະຫຼອງເລີຍ. ເປັນມື້ງາມຍາມດີແທ້ໆ ເຮືອນກໍໄດ້ຫຼັງໃໝ່ ໄດ້ລູກນ້ອຍໃໝ່ອີກ. ໂອ້ ຄັກໆ ຄືບໍ່ໄດ້ເມຍໃໝ່ນຳບໍ່? ບໍ່ວ່າດອກ ບໍ່ ໂຕນັ້ນບໍ່ເອົາດອກເວີຍ. ມັນໂຊກສອງຊັ້ນໂລດເດ້ໂຕນັ້ນນະ. ຊັ້ນໜຶ່ງກໍແມ່ນຄອດເມຍໂລດແຫຼ້ວ ຊັ້ນໜຶ່ງກໍແມ່ນຄອດເມຍແຫຼະ ຊັ້ນທີສອງກໍນອນໂຮງໝໍແຫຼະ. ທັກທາຍສະບາຍດີ EP 2 ເຮົາ. ມື້ນີ້ມາ ມັນໄດ້ສອງຄລິບເດ້ ມັນກາຍມາເນາະ ສາຍຟ້າ. ເຈົ້າກໍມາຢູ່ໃກ້ໆຂ້ອຍນີ້ຕິ. ບໍ່ເຫັນກັນເທົ່າໃດມື້ແລ້ວ ຄືປົບປະຂ້ອຍບໍ່? ເອົາ ໝາໃຜໃສ່ພະ? ໝາພໍ່ຊ່າງ. ເອີ ຈື່ເຮົາໄດ້ ມັນກໍເລີຍບໍ່ຄົບເຮົາ. ນ້ອງເຈົ້າອາຍຸໄດ້ຈັກປີແລ້ວ? ຮອດແລ້ວ 3 ປີ. ນີ້ໝານີ້ ຈະໄປກິນໃນເດັກນ້ອຍ. ໂອ້ຍ ເບຍກໍບໍ່ຕ້ອງກິນ. ກິນໝາກມັນ. ເບຍກໍບໍ່ເຄີຍກິນຕິ? ບໍ່ເຫຼືອ ບໍ່ເຫຼືອ. ບໍ່ ມັນບໍ່ມີຕິ. ຫາມາໃຫ້ພໍ່ເດີ. ພໍ່ຊ່າງ ຮະ? ພໍ່ຊ່າງ ເຮົາທອດໄຂ່ມື້ວານນີ້ ໄອ້ບີວ່າ ໄອ້ບີວ່າຈັກໜ່ອຍ ໄອ້ບີວ່າ ໄອ້ບີວ່າ ມັນບໍ່ເບິດ ໄອ້ບີວ່າ. ເຄີຍແຕ່ເຂົາເວົ້າດອງໃສ່ນ້ອງແອນນະ ຂ້ອຍຫັ້ນບໍ່ເຄີຍກິນດອກ ຕໍ່ຊື່ໆຫັ້ນບໍ່ກິນຈັກເທື່ອ. ຢາກຂຶ້ນ ຢາກຂຶ້ນບໍ່? ໂອ້ຍ ຈະຂຶ້ນໄປຫຍັງລະ? ນີ້ ຂຶ້ນໄປຫາສາຍຟ້າ ມົດແດງພີ້ ມົດແດງເຕັມຢູ່ນີ້ ເຈົ້າຈະຂຶ້ນບໍ່ນີ້? ແດງເດີ ຢູ່ຫັ້ນເດີ ມົດແດງເດີ ມົດແດງໄດ້ແຫຼະນະ. ນີ້ໄປລູກ ມາຂຶ້ນ. ປ້າໂທມາເຊັກກ່ອນ. ເຈົ້າໄປຢູ່ພຸ້ນເດີ ເຈົ້າໄປຢູ່ໃກ້ມົດແດງເດີ. ນີ້ກໍມົດແດງນີ້. ສ່ຽວແມ່ສຸກໂທມາ ສ່ຽວແມ່ສຸກ ເອົານີ້. ແມ່ສຸກດີໃຈແຮງນະ ດີໃຈແຮງບໍ່ແມ່ສຸກ ໄດ້ລູກນ້ອຍຫະ? ໂອ້ ຄືປ້າ ໂຕຊ່ຳຖືກເລກຈັກໂຕເກາະ ໂຕຖືກເລກຈັກໂຕ? ຖືກເລກໄດ້ລາວຫະ. ຂໍແມ່ສຸກດີໃຈ ຍັງບໍ່ຊ້ຳບໍ່ສ້າງດີໃຈ ຂ້ອຍເບິ່ງໜຶ່ງ ລຸກລົ້ນຄຶກຄື້ນຂະໜາດ. ໂອ້ ຄືຊິຟ້າວຢາກເມືອຮັບລູກໄວໆເນາະ. ອ້າວ ບັກນາວນີ້ ນ້ຳມັນບັກຫຼາຍນີ້. ມື້ໃດຊິໄປຮັບລູກນ້ອຍມາຢູ່ພີ້ນະ? ອໍ ກຳກ່ອນບໍ່? ຮອດ 2-3 ເດືອນ. 2-3 ເດືອນພຸ້ນເນາະ. ໂດຍ ເອີ ນີ້ມັນຜິດ ບໍ່ໄກຕິ ເຮືອນກັນຢູ່ນີ້ກະ. ເຮົາຊິແລ່ນໄປກໍຮອດ ຍ່າງໄປ. ເຈົ້າຊິໄປອີ່ຫຼີບໍ່? ຂ້ອຍຈະໄປສົ່ງນີ້ ຂ້ອຍຊິເມືອ ເຈົ້າກໍລົງຫັ້ນເລີຍ. ບໍ່ໄດ້ເດ້ ກິນເຂົ້າກ່ອນ. ເອີຍ ບໍ່ກິນກໍໄດ້ ອົດເອົາໂລດນະ. ອົດບໍ່ໄດ້ ອົດເອົາ ບໍ່ໄດ້. ເພິ່ນນະ ນ້ອງກໍຫຼິ້ນຫົວຄັກອີ່ຫຼີນະ. ຮູ້ຈັກກັນແຫຼະ ຮູ້ຈັກກັນຈັກປີແລ້ວນີ້? ບໍ່ ຮູ້ຈັກກັນຈັກປີແລ້ວ? ຫາຮູ້ຈັກກັນນີ້ແຫຼະ ຫາຮູ້ຈັກມື້ນີ້. ໂອ້ ແຕ່ຊິໄປເອົານ້ອງແຫຼະ. ສ່ຳໄອ້ນ້ອງກັນນີ້ເນາະ ຮູ້ຈັກກັນກະ ຫາກໍຮູ້ຈັກກັນມື້ນີ້. ຫາຮູ້ຈັກກັນໄປເອົານ້ອງ ໄປເອົານ້ອງເລີຍຊິເພິ່ນ ເອີ ໄປເອົານ້ອງແລ້ວເພິ່ນມາເຮືອນ ແລ້ວເຮົາກໍເລີຍຫຍອກເພິ່ນ ເພິ່ນກໍເລີຍຮູ້ຈັກເຮົາເລີຍ. ເຈົ້າບໍ່ຄົວເປັດນີ້? ຮະ? ເຈົ້າບໍ່ຄົວເປັດ? ບໍ່ຮູ້ເດ້ ບໍ່ຮູ້. ເຈົ້າກໍຈະມາຮອດຄືກັນ. ໂດຍ ໃຜເຝົ້າເຮືອນ? ບຸນທະວີຈັບມໍຕໍ່. ພາຍຸບໍ່ໄດ້ມາແຮງຕິແຖວນະ? ບໍ່ ນ້ຳບໍ່ໄດ້ຖ້ວມເຮືອນເນາະ. ເອີ ເຮົາເຮັດບຸນທະວີ ເຮົາເຮັດມໍຕໍ່ຕົກຕຽງເຮົາມື້ຄືນ. ໂອ້ ໃສ່ຜ້າມາໜ້ອຍ ແພງຂະໜາດນີ້. ໂອ້ ເພິ່ນຕົ້ມເນາະ ຮັບໂຊກໄດ້ລູກນ້ອຍເດ້ນີ້ ສົງໄສນີ້. ທຳງານເມື່ອຍກໍເຮັດແບບນີ້ແຫຼະ ຕ້ອງພັກຜ່ອນ ກໍຕ້ອງໄດ້ກິນ. ຕົກລົງເມຍຫຼືຜົວດີໃຈກວ່າກັນໃນລູກນ້ອຍ? ໂອ້ ນຳກັນເບິດຫັ້ນແຫຼະ. ຂ້ອຍເບິ່ງນີ້ຜົວໄດ້ຢາກດີໃຈກວ່າ. ຄອບຄົວແລ້ວບໍ? ເມຍກໍຍັງທຳມະດາ ຜົວນີ້ລຸກລົ້ນຢູ່ນີ້. ຖືວ່າຖືກເລກຫ້າໂຕບໍ່ໄດ້ເບິ່ງນີ້ເນາະ. ແມ່ນ. ໂອ້ ໄດ້ລູກຄົນແລກຊ້ຳ. ເພື່ອຊິໄດ້ບໍ່ໄດ້ງ່າຍໄດ໋. ເພື່ອຊິໄດ້ລູກບໍ່ໄດ້ງ່າຍໄດ໋ເດີ. ໂອ້ ແຮງໝານແຫຼະ. ແມ່ນ ເກັ່ງໆແລ້ວພາສາ. ກໍເມືອຫາລູກຄູ່ຄືນຢູ່ແຕ່ວ່າ. ເອີ ມື້ເຊົ້າກໍເມືອແຕ່ເຊົ້າ. ແຕ່ຕອນແລງມານອນພີ້ບໍ່? ບໍ່ ມື້ແລງຂອງຂ້ອຍນອນຢູ່ພີ້ ເຝົ້າເຄື່ອງເຝົ້າຫຍັງ. ເອີ ເພິ່ນນັ້ນແຫຼະເຝົ້າກັບແມ່ເພິ່ນ. ບໍ່ໄດ້ສໍ້ເດ້ລູກນ້ອຍເນາະ. ບໍ່ ມັນກໍບໍ່ໄດ້ໄຫ້ໄດ້ຮ້ອງນະ. ເອີ ເພິ່ນກໍຮູ້ຈຸເຈື່ອເນາະ. ເຮັດຫຍັງເມນູ ເລືອດແປ້ງ ລາບ ຕົ້ມ. ເພິ່ນແມ່ຄົວເຂົາຈັດໃຫ້. ແມ່ຄົວເພິ່ນເຮັດເອງ ມີແຕ່ຄົວໃຫ້ເນາະ. ເອີ ຈັດໃຫ້ເພິ່ນ. ເພິ່ນໄດ້ແມ່ຄົວພິເສດ. ນີ້ແມ່ຄົວເພິ່ນກະບໍ່ທຳມະດາ ກ້ອຍປູນກໍໄດ້ ແມ່ຄົວເພິ່ນກະ ພຸ້ນນະ ເພິ່ນຍັງອາຍກ້ອງຢູ່ເດ້. ແມ່ສຸກເຮັດຫຍັງ ປີ້ງບໍ່ນີ້ຫະ? ເອີ ຊິປີ້ງເຮັດແປ້ງ ກໍໄດ້ ແມ່ສຸກໄດ້ແຕ່ປີ້ງ ແມ່ສຸກກໍໄດ້ແຕ່ປີ້ງ. ຊິວ່າ ເຮົາກໍໄດ້ນັ່ງຢູ່ນະ. ບໍ່ວ່າຊິໄດ້ ກໍຊິໃຊ້ຄຳຄົມອີກລະ. ບໍ່ ເວົ້າໃໝ່ເດ້ ຊິເອົາຄຳຄົມອີກລະບໍ່ນີ້? ບໍ່ເອົາ ບໍ່ເອົານະ. ເອີ ບໍ່ວ່າຊິໃຊ້ຄຳຄົມອີກລະ. ບໍ່ ບໍ່ ບໍ່. ເອີ ໃສ່ດອກ ຢ້ານແມ່ສຸກຊິຮ້າຍນະ. ຢ້ານບໍ່? ຢ່າໄປໃສ່ ເຈົ້າຊິໃສ່ຄຳຄົມໃສ່ພໍ່ຊ່າງບໍ່ໄດ້ແລ້ວ ໄດ້ລູກແລ້ວ. ໃສ່ໄດ້. ເຈົ້າໃສ່ບໍ່ໄດ້ແລ້ວ ພໍ່ຊ່າງລາວບໍ່ໄດ້ໄປໃສແລ້ວ ລາວກໍຢູ່ນີ້ ລາວໄດ້ລູກບໍ່ແຮງແລ້ວ. ເຮົາໃສ່ໄດ້ເດ້. ເອີ ໄດ້. ຍັງມີຄວາມລັບອີກ ບໍ່ມີຕິ ເບິດແລ້ວຕິ? ມີແຫຼະ ບໍ່ບອກ. ເອີຍ ບໍ່ບອກ ຄັນບອກມັນກໍບໍ່ເປັນຄວາມລັບເລີຍເນາະ. ແມ່ນ. ຄັນນະ ໜ້າແມ່ສຸກກໍແມ່ນ. ມັນໄດ້ບອກແນ່ນອນ ຈິກໜ້ອຍກ່ອນ ກິນເຂົ້າອີ່ມກ່ອນຈັ່ງບອກ. ຄັນບອກຢ້ານເພິ່ນບໍ່ໃຫ້ກິນ. ເຮີ້ຍ ເຮົາກິນອີ່ມກ່ອນຈັ່ງຊິບອກ. ຄັນພໍ່ຊ່າງເຮັດແຊບ ຄັນແມ່ເຮົາເຮັດບໍ່ແຊບດອກ. ປາດໂທ້ ຄິດຮອດພໍ່ເນາະ ຄັນພໍ່ເຮົາເຮັດແຊບກວ່ານີ້ອີກ. ກໍມີແຕ່ແມ່ເຈົ້ານີ້ແຫຼະເຮັດໃຫ້ກິນຫາ. ນີ້ເນາະ ຄັນພໍ່ຊ່າງເຮົາເຮັດໃຫ້ກິນນະແຊບກວ່ານີ້ອີກ. ເອີ ເອີ ແຕ່ພໍກິນໄດ້ຢູ່ ຄັນແມ່ສຸກເຮັດ. ໂອ້ ພໍ່ຊ່າງແມ່ສຸກດີໃຈແຮງໃນລູກນ້ອຍມາສະຫຼອງເລີຍ ເປັນມື້ງາມຍາມດີແທ້ໆ ເຮືອນກໍໄດ້ຫຼັງໃໝ່ ໄດ້ລູກນ້ອຍໃໝ່ອີກ. ໂອ້ ຄັກໆໆ. ຄືບໍ່ໄດ້ເມຍໃໝ່ນຳບໍ່? ບໍ່ວ່າດອກ ບໍ່ ໂຕນັ້ນບໍ່ເອົາດອກເວີຍ ມັນໂຊກສອງຊັ້ນໂລດເດ້ໂຕນັ້ນນະ ຊັ້ນໜຶ່ງກໍແມ່ນຄອດເມຍໂລດແຫຼະ ຊັ້ນໜຶ່ງກໍແມ່ນຄອດເມຍແຫຼະ ຊັ້ນທີສອງກໍນອນໂຮງໝໍແຫຼະ ໂຊກສອງຊັ້ນແຫຼະນະ. ວ້າ ຖືກໃຈສາຍຟ້າ. ເອົ້າ ບໍ່ຮັບນະ ຄືໂທດັງແທ້. ສາຍຟ້າວ່າກໍພໍ່ຊ່າງເຮັດກິນແລ້ວແຊບ ພໍ່ເພິ່ນເຮັດນະ ຄັນແມ່ເພິ່ນເຮັດແລ້ວບໍ່ແຊບ ເພິ່ນວ່າ. ໄປໃຫ້ໄປ. ເອີ ເອົ້າ ລູກຢາກໄປນຳແມ່ຫຼືບໍ່? ເອົາ ໄປລູກແລ້ວ ໄປລູກແລ້ວ ບໍ່ວ່າກັນ. ເອົ້າ ສະບາຍໃຈລູກ ເຮົາຢາກໄປນຳລາວຕອນໃດວະ? ໃສ່ອັນຕົວເຮົາເຊັດຕາ ເຊັດຖ້ວຍຕາເລືອດນະ ກະໂຕກບໍ່? ບໍ່ຊ່າງ ແມ່ສຸກ ເຮົາຢາກໄປນຳແມ່ຕອນໃດ? ກະໂຕກເປັນຫຍັງ? ໃສ່ກະໂຕກ ກະໂຕກເລັກ. ໂອ້ ຊ່າງເວົ້າ ໃສ່ກະໂຕກໃຫຍ່ບໍ່? ຜູ້ນ້ອງສາຍຟ້າ ນ້ອງເພງ. ໃສ່ກະໂຕກຕົວນີ້. ກະໂຕກບໍ່ມີ ມີແຕ່ໝໍ້ ມີແຕ່ຖ້ວຍ. ໂອ້ 3 ໂມງແລ້ວເນາະ. ຮະ ເອົາ ສາຍຟ້າ ປິດຄລິບ ປິດຄລິບ ທັກທາຍສະບາຍດີ FC ປິດຄລິບດູ ໄທຊິໄດ້ກັບເມືອບ້ານກ່ອນບັດນີ້ 3 ໂມງລະ. ກ້ອງມັນບໍ່ໄດ້ຢູ່ນຳເຮົາເດ້. ເອີ ເຈົ້າກໍປິດແລ້ວ ຈັບກ້ອງໃສ່ເຈົ້າຢູ່ນີ້ ນີ້. ຂອບຄຸນ FC ເດ້ເຂົາ. ເອົາດັງໆ ຕອນປິດຄລິບນະ. ຂອບຄຸນ ຂອບຄຸນ FC ທີ່ເຂົາມາຄິດເບິ່ງສາຍຟ້າຈົນຈົບ. ເອີ ຄິດບໍ່ໄດ້ ຄົນໄທກໍຄິດບໍ່ໄດ້ ໄດ້ດອກ. ເອີ ເອີຍ. ຄືດັງໜຶ່ງເນາະ ປິດທ້າຍດ້ວຍພໍ່ຊ່າງພໍ່ສຸກ. ກັບກ່ອນເດີພໍ່ຊ່າງເດີ ແມ່ສຸກເດີ. ກັບກ່ອນ ກັບກ່ອນ. ຢ່າເວົ້າ ເມືອຕິ. ເມືອແລ້ວ ຂ້ອຍຢູ່ໄກເນາະ. ກິນເຂົ້າກ່ອນ. ຂ້ອຍນຳຫຼັງບ່າວນົງເມືອ ຂ້ອຍກິນມາແລ້ວເດ້. ຂ້ອຍຂີ່ກາຍມາເຫັນເຈົ້າ ຂ້ອຍກໍເລີຍແວ່. ກິນກ່ອນ. ບໍ່ໄດ້ ຂ້ອຍບໍ່ຢາກ. ກິນອີກ. ແບ່ງເງິນໃຫ້ທຸກຄົນຕິ 5000 ນະ. ສຳລັບຄລິບນີ້ເຮົາກໍຊິຝາກໄວ້ສ່ຳນີ້ກ່ອນເນາະທຸກຄົນ. ຂໍນີ້ຕິ 10,000.